ຮຽບຮ້ອຍເນາະ ກະຖືວ່າວ່ອງໄວພີ່ນ້ອງເອີຍ. ມື້ນີ້ເບິດມື້ຄືຊິແລ້ວຢູ່ເນາະ ຊ່າງເນາະ. ແລ້ວຢູ່ມື້ນີ້ວ່າຊັ້ນຊະ ພີ່ນ້ອງເອີຍ ມຸງສັງກະສີ ເພາະວ່າຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ເພິ່ນກໍຄອມເມັນມາ ເພິ່ນວ່າ ສັງກະສີຕ້ອງມຸງກ່ອນ ເພິ່ນວ່າ ພີ່ນ້ອງເອີຍ ມັນຈັ່ງຮົ່ມເນາະ. ຝົນຕົກກະເຮັດໄດ້ ແດດກະເຮັດດີ ວ່າຊັ້ນ ພີ່ນ້ອງເອີຍເນາະ. ກະຖືວ່າທາງບ່າວຈັນກະຈັດການມາໃຫ້ຮຽບຮ້ອຍ ພີ່ນ້ອງ ຄົບ. ສຽງບໍ່ລືມຕື່ມຕ່ຳນີ້ເດີ ພີ່ນ້ອງເອີຍເນາະ ເພາະວ່າມຸງເຮືອນມື້ນີ້ ພີ່ນ້ອງເອີຍ ມຸງເຮືອນນ້ອງນ້ຳເພິ່ນເນາະ. ເອົາ ບໍ່ເຄີຍຂຶ້ນມາຫຼັງຄາເຮືອນເພິ່ນຈັກເທື່ອ. ອັນນີ້ລອງມາກ່ອນ ພີ່ນ້ອງເອີຍ. ອຶບ ໂອ້ໂທ້ ຂຶ້ນມຸມສູງມື້ນີ້. ຖ່າຍທຳພາບສູງໃຫ້ພີ່ນ້ອງເບິ່ງກ່ອນເນາະ. ອໍໂທ້ ຂຶ້ນມາ ພີ່ນ້ອງເອີຍ ດຽວເຫັນຮອດພູຜາປ່າໄມ້ເນາະ. ວິວທິວທັດນີ້ບໍ່ໃຫ້ເວົ້າເລີຍ ພີ່ນ້ອງເອີຍ ຄວາມສວຍງາມ. ນີ້ເຫັນບໍ່? ໂດຍລອບໆບ້ານນ້ອງເພິ່ນ ນີ້ ໂອ້ ສວນອັນວ່າມັນ. ເນາະ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງກັນໝົດສູ່ຄູ່ສູ່ຄົນເດີ. ເຈີກັນຄືເກົ່າພີ່ນ້ອງເອີຍເນາະ. ຫຼັງຈາກໄປຮ່ວມສະແດງຄວາມຍິນດີ ແລະ ດີໃຈນຳນ້ອງໄຊເພິ່ນພີ່ນ້ອງເອີຍເນາະ ມື້ສັນວັນດີ ມື້ທີ່ຄອງຄອຍຂຶ້ນບ້ານໃໝ່ເຮືອນງາມພີ່ນ້ອງເອີຍເນາະ. ບາດທີນີ້ຕັດພາບມາທາງພີ້ເນາະພີ່ນ້ອງ. ຫັນໜ້າຫັນຕາມາພີ້ ບາດທີນີ້ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍ ງາມເດ້ເນາະ. ຂອບສີນ້ຳເງິນພີ່ນ້ອງເອີຍເນາະ. ໂຕສັງກະສີເປັນສີນ້ຳເງິນ ຊ່າງເພິ່ນກຳລັງດຶງຈ່ອງຂຶ້ນຢູ່ພີ່ນ້ອງເອີຍເນາະ. ຕອນນີ້ມຸງໄດ້ຊົ່ວໂຕສັ້ນຮຽບຮ້ອຍພີ່ນ້ອງເອີຍເນາະ. ປາດໂທ້ ຍັງບໍ່ໄດ້ນັ້ນ ບໍ່ຈັນເລີຍ. ຮະ ຍັງບໍ່ໄດ້ນັອດທີ່ຫັ້ນເລີຍນີ້. ໂອ້ ຍັງບໍ່ໄດ້ນັອດຍິງຂ້າງ. ອ້າຍ ລືມ ອາໂກ້ຍ ພີ່ນ້ອງເອີຍ ບໍ່ໄດ້ຊື້ມາ. ໃສ່ໄວ້ ໄດ້ບໍ່ໄດ້ ມື້ອື່ນກໍໄດ້. ໂດຍ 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 ໂດຍ. ບໍ່ຍາກ ບໍ່ຍາກ ແລ່ນໄປຊື້ຢູ່ໃນອັນວ່າຮ້ານຈີນນີ້ພີ່ນ້ອງເອີຍເນາະ. ລືມໄປວ່າມັນຕ້ອງໃຊ້ນັອດເນາະ. ແມ່ນແຫຼະ ແມ່ນແຫຼະ ຄິດວ່າ ມັນບໍ່ຢູ່ດອກ. ເອົາເຫຼັກຕະປູເລີຍ ມັນອັນນັ້ນມັນຕອກຍາກ ມັນແຕກເນາະ. ມັນຕ້ອງເປັນນັອດເດ້ພີ່ນ້ອງເອີຍເນາະ. ສະບາຍດີຊ່າງມື້ນີ້. ສະບາຍດີ. ໂອ້ຍເນາະ. ມາກັນຄົບທີມບໍ່ມື້ນີ້? ມາສາມຄົນ. ມາສາມມື້ນີ້. ຄົນໜຶ່ງຄາວຽກ. ໂອ້ ເພິ່ນໄປ ວຽກ ເຂົາໄປຂໍນາງມື້ນີ້. ໂອ້ ໄປຂໍ ເພິ່ນມາເປັນນາຍບ້ານ ໄປຂໍ ຂໍໄພ້. ຂໍໄພ້. ເພິ່ນເປັນນາຍບ້ານ ຂ້າຈຳຢູ່ນຳເພິ່ນ. ນາຍບ້ານອັນຢູ່ບ້ານແກ້ງ ນີ້ບໍ່ ອັນຫຍັງ ອາໄລນ້ອຍເນາະ. ອາລານ ແມ່ນແຫຼະ. ພີ່ນ້ອງເອີຍ ເຫັນເພິ່ນຢູ່ ເຫັນເພິ່ນໄປນັ່ງຢູ່ເຮືອນນ້ອງໄຊຢູ່. ເອີ້ມເຕື້ອມຢູ່ພີ່ນ້ອງເອີຍເນາະ ກິນເຂົ້າມ້ວຍໆຢູ່. ທີນີ້ກະກິນເຂົ້າແລ້ວ ຮຽບຮ້ອຍແລ້ວບໍ່? ຍັງ. ຍັງຢູ່. ເຂົ້າທ່ຽງຍັງເນາະ. ເອົ້າ ຊະພີ່ນ້ອງເອີຍ ດຽວນີ້ໄດ້ຊະເນາະ ໂຕນີ້ມາກ່ອນເທົ່ານັ້ນແຫຼະເນາະ. ຊື້ມາໃຫ້ສີ່ ພໍດີໃຫ້ອັນພໍ່ນ້ອງ ນ້ອງອັນນ້ຳນຳເດີ. ເອົາອາຫານຫູອາຫານຕາມາໃຫ້ເພິ່ນກ່ອນ. ຜູ້ພີ່ນ້ອງເອີຍເນາະ. ມືດອື້ຄືພີ່ນ້ອງເອີຍເນາະ. ນີ້ ໂທ້ ຮຽບຮ້ອຍເນາະ ກະຖືວ່າວ່ອງໄວພີ່ນ້ອງເອີຍ. ມື້ນີ້ເບິດມື້ຄືຊິແລ້ວຢູ່ເນາະ ຊ່າງເນາະ. ແລ້ວຢູ່ມື້ນີ້ວ່າຊັ້ນຊະ ພີ່ນ້ອງເອີຍ ມຸງສັງກະສີ ເພາະວ່າຫຼາຍຄູ່ຫຼາຍຄົນເນາະ ພີ່ນ້ອງເນາະ ເພິ່ນກໍຄອມເມັນມາ ເພິ່ນວ່າ ສັງກະສີຕ້ອງມຸງກ່ອນ ເພິ່ນວ່າ ພີ່ນ້ອງເອີຍ ມັນຈັ່ງຮົ່ມເນາະ. ຝົນຕົກກະເຮັດໄດ້ ແດດກະເຮັດດີ ວ່າຊັ້ນ ພີ່ນ້ອງເອີຍເນາະ. ກະຖືວ່າທາງບ່າວຈັນກະຈັດການມາໃຫ້ຮຽບຮ້ອຍພີ່ນ້ອງ ຄົບວົງຈອນ ຍັງຂາດແຕ່ນັອດເນາະ ບໍ່ຍາກ ນັອດນີ້ເອົາມາຈັກຖົງໜ້ອຍໜຶ່ງພີ່ນ້ອງເອີຍ ຍິງຕາມຂອບຂ້າງນະ ຍິງຕາມຂອບຂ້າງມັນຕ້ອງໃສ່ນັອດ ພໍດີເຂົ້າກັນອຳລຳເລີຍພີ່ນ້ອງເອີຍເນາະ ເປັນຂອບຢຽບເຄິ່ງໄມ້ສະຫຼ້າເນາະ ເພາະວ່າເຮົາຢາກໃຫ້ເຫັນໄມ້ສະຫຼ້າເຄິ່ງໜຶ່ງນະພີ່ນ້ອງເອີຍ ແລ້ວກະເຫັນຂອບສັງກະສີເຄິ່ງໜຶ່ງ ວ່າຊັ້ນຊະ. ແຕ່ສະເພາະເຮັດຂອບນີ້ກໍເບິດໄປຫຼາຍຕັບເຕີບແລ້ວນີ້ເນາະ ແມ່ນບໍ່ຊ່າງ? ເບິດຈັກຕັບແລ້ວຊ່າງ? ສອງແໜບເລີຍ ສອງແໜບເລີຍ. ໂອ້ ພີ່ນ້ອງເອີຍເນາະ 10 ແຜ່ນແຫຼະເນາະ ສະເພາະອັນນີ້ຍັງບໍ່ໄດ້ເບິດ ຍັງບໍ່ໄດ້ແລ້ວເດ້ນີ້ເນາະ ຍັງຂ້າງນັ້ນອີກ ຊິປະມານ 15 ຫຼືວ່າ 20 ນີ້ແຫຼະ ປະມານ 20 ເຄີຍເຮັດແຕ່ເກົ່ານະ ບໍ່ຫຼຸດ 20 ສະເພາະແປ້ນລົມເນາະ ແປ້ນລົມກໍຄືນີ້ແຫຼະ ຫຼາຍຜູ້ຫຼາຍຄົນວ່າເປັນຫຍັງແປ້ນລົມເນາະ ແປ້ນລົມນີ້ຄືອັນນີ້ແຫຼະ ໝູ່ພີ່ນ້ອງ ຝັ່ງໄທບໍ່ຮູ້ວ່າເພິ່ນເອີ້ນຫຍັງເນາະ ອັນອັດລົມອັດແປ້ນຂ້າງມັນນີ້ນະ ອັດຂອບຂ້າງນະ. ໂທ້ ເນາະ ມາ ພີ່ນ້ອງ ພາພີ່ພານ້ອງຂຶ້ນເບິ່ງຂຶ້ນຊົມທາງເທິງເບິ່ງກ່ອນ. ແປແປນຄັກອີ່ຫຼີພີ່ນ້ອງ ເຮືອນຊານເພິ່ນເນາະ ເວລາຊ່າງເຮັດແລ້ວສຳເລັດມື້ຄ່ຳແລ້ວເພິ່ນມ້ຽນມັດເນາະ. ອຶບ ສຽງບໍ່ລືມຕື່ມຕ່ຳນີ້ເດີພີ່ນ້ອງເອີຍເນາະ ເພາະວ່າມຸງເຮືອນມື້ນີ້ພີ່ນ້ອງເອີຍ ມຸງເຮືອນນ້ອງນ້ຳເພິ່ນເນາະ ນີ້ ມຸງແລ້ວກະເອົາສາດເອົາໝອນຂຶ້ນມານອນກະໄດ້ເດ້ພີ່ນ້ອງເອີຍເນາະ ມັນເຢັນເດ້ ເຮືອນລາວມັນສູງ. ໂອ້ໂຫ ໄມ້ໂຕນີ້ເປັນອອກຄ້າຍໆເປັນເດືອງໆ ເນາະ ເດືອງໆ ຄືໄມ້ຍໍພີ່ນ້ອງເອີຍ ງາມເນາະ ເດືອງເອີ່ມເດີມເນາະ ມີແຕ່ວັດ ອັນວັດໃຈຊ່າງເທົ່ານັ້ນບາດນີ້ພີ່ນ້ອງເອີຍ ມັນຊິຮົ່ວບໍ່ເນາະ ຫຼືວ່າບໍ່ຮົ່ວກໍຢູ່ກັບຊ່າງເນາະ. ພະແນກສູງຊ້ຳມື້ນີ້ພີ່ນ້ອງເອີຍ ອຶບ ສະບາຍດີທາງຕູ້ພໍ່ເພິ່ນທາງນີ້ພີ່ນ້ອງເອີຍເນາະ ໄປສົ່ງລູກສາວມື້ເຊົ້ານີ້ ຄືມາໄວແທ້? ໄວແລ້ວ ໄປຊ່ອຍເຂົາ ໄປຊ່ອຍຊ່າງ ກໍເລີຍຖິ້ມລູກໄວ້ຫັ້ນເນາະ. ທີມງານຄືຊິຫຼາຍຄົນຢູ່ ຊິຂຶ້ນມາເນາະ ກໍເລີຍປະລູກໄວ້ ຜູກແຂນນ້ອງໄຊ ກໍຖືວ່າຮຽບຮ້ອຍ ຮຽບຮ້ອຍເນາະ. ທີນີ້ກໍທາງພໍ່ເພິ່ນກໍຫວນຄືນຂຶ້ນມາ ຍື່ນໄມ້ຍື່ນຕອກຊ່ອຍຊ່າງເພິ່ນ ເບິ່ງຊ່ອຍເພິ່ນນີ້ແຫຼະເນາະ. ເບິ່ງຊ່ອຍກັນ ຈັບຊ່ອຍກັນເດີ. ເພິ່ນວ່າກະໃຫ້ແລ້ວມື້ນີ້ວ່າຊັ້ນພີ່ນ້ອງເອີຍເນາະ ຄືຊິແລ້ວຢູ່ດອກ ຕອກອັນແປ້ນລົງແປ້ນລົມຮຽບຮ້ອຍແລ້ວ ເຮົາມີແຕ່ມຸງຂຶ້ນ ມຸງຂຶ້ນກໍບໍ່ຍາກເນາະ ບໍ່ດົນ. ລອງເບິ່ງ ຮຶບ ເອົາ ບໍ່ເຄີຍຂຶ້ນມາຫຼັງຄາເຮືອນເພິ່ນຈັກເທື່ອ ອັນນີ້ລອງມາກ່ອນພີ່ນ້ອງເອີຍ. ອຶບ ໂອ້ໂທ້ ຂຶ້ນມຸມສູງມື້ນີ້ ຖ່າຍທຳພາບສູງໃຫ້ພີ່ນ້ອງເບິ່ງກ່ອນເນາະ. ອໍໂທ້ ຂຶ້ນມາພີ່ນ້ອງເອີຍ ດຽວເຫັນຮອດພູຜາປ່າໄມ້ເນາະ. ວິວທິວທັດນີ້ບໍ່ໃຫ້ເວົ້າເລີຍພີ່ນ້ອງເອີຍ ຄວາມສວຍງາມ ນີ້ເຫັນບໍ່ ໂດຍລອບໆບ້ານນ້ອງເພິ່ນ ນີ້ ໂອ້ ສວນອັນວ່າມັນທາງນັ້ນເນາະ. ດຽວເຫັນລຳອຸ້ມທຸ່ມສາຍພູນະພີ່ນ້ອງເອີຍເນາະ ພູທາງນັ້ນກໍສາຍພູຫຼວງທາງນັ້ນພີ່ນ້ອງເອີຍ ເຫັນບໍ່? ອ້າໂທ້ ມືດອື້ຄືຢູ່ທາງນັ້ນ. ເອົາ ໃຫ້ຊ່າງເພິ່ນ ເຮັດວຽກເຮັດງານເພິ່ນກ່ອນ ພີ່ນ້ອງເອີຍ ທາງນີ້. ຫຼັກການຕອກສັງກະສີຂອງຊ່າງເພິ່ນນີ້ ຕອກຂ້າງໄດ໋ພີ່ນ້ອງເອີຍເນາະ ເພິ່ນຈະຕອກຂ້າງຂອບຂ້າງຂອງຮ່ອງເນາະ ເພາະວ່າຖ້າຕອກມຸມກາງແລ້ວ ມັນຊິເຮັດໃຫ້ສັງກະສີແລ້ວບຸບລົງ ແລະມັນຊິເຮັດໃຫ້ມັນຮົ່ວເນາະ. ສ່ວນຫຼາຍເຮືອນຮົ່ວນີ້ມັນຢາກ ຊ່າງຕອກ ເວລາເພິ່ນຕອກ ຕອກລົງເລິກໂພດນະ ມັນໄດ້ຍຸບແລ້ວມັນກໍເຮັດໃຫ້ມັນຮົ່ວ. ອັນນີ້ເພິ່ນຕອກນີ້ຄ່ອນຂ້າງຈະລະອຽດເນາະ ຕອກຂອບຂ້າງນີ້ພີ່ນ້ອງເອີຍ ເຫັນບໍ່? ຕອກຂ້າງຂອງອັນລູຊິງເນາະ. ໂຕ ຊຸມເຈົ້າເອົາຂຶ້ນມາແນວໃດກໍຊ່າງ? ເຮັດແນວໃດເອົາຂຶ້ນມາ? ມັນຍາວແບບນີ້ເຮັດແນວໃດຂຶ້ນມາ? ເຮົາກໍພັບເອົາ. ໂອ້ ພັບ ອັນວ່າແບກມາແຕ່ພຸ້ນເລີຍ? ແມ່ນ. ໂອ້ ຫ້ຳໆ ແລ້ວມ້ວນ. ຫ້ຳແລ້ວ. ເອີ ມ້ວນໆ ແລ້ວຍື່ນຂຶ້ນມາແບບຍາວເລີຍ. ແມ່ນ. ຮັບເອົາບາດນີ້ເນາະ. ເອົາ ຖ້າເປັນໄປໄດ້ຢາກໃຫ້ຊ່າງເພິ່ນເຮັດໃຫ້ເບິ່ງອີກຢູ່ ພີ່ນ້ອງ ເພິ່ນເອົາຂຶ້ນໄດ້ໃດເນາະ ຍາວຊ້ຳ. ໂຕ ຍອມເພິ່ນຢູ່ເດ້ນີ້ ພີ່ນ້ອງເອີຍເນາະ. ສາມຄົນດຶງຈ່ອງກັນຂຶ້ນມານີ້ວ່າຊັ້ນ. ຮ້ອນ ພີ່ນ້ອງເອີຍ ຂຶ້ນມາເທິງພີ້ບັດຮ້ອນບາດນີ້ເນາະ. ຮ້ອນອີ່ຫຼີເນາະ ຮ້ອນມຸກເທົ່າມຸກເທົ່າເດີມື້ນີ້ເດີ. ປ້າໂທ້ ເອົາເນາະ ລົງກ່ອນ ຂາເລີ່ມສັ່ນແລ້ວ ພີ່ນ້ອງເອີຍ. ຢ້ານແລ້ວຂ້ອຍກໍໄດ້ ເລີ່ມສັ່ນແລ້ວ. ຈັ່ງວ່ານີ້ແຫຼະນີ້. ລຶ້ງໆ ຂ້າກໍຕຽມຍ່ຽວໃຫ້ຂ້ອຍກິນແດ່ເດີ. ຕົກເຮືອນນີ້ເພິ່ນວ່າເອົາຍ່ຽວໄດ້ໃຫ້ກິນແຕ່ເກົ່າໄດ໋ເນາະ ແມ່ນບໍ່ຊ່າງ? ຕົກເຮືອນນີ້ເພິ່ນວ່າເອົາຍ່ຽວໄດ້ໃຫ້ກິນ. ເອົາ ສວຍງາມພີ່ນ້ອງເອີຍ. ຄັກຢູ່ບໍ່ພໍ່? ມັກຢູ່ເນາະ ສີນີ້ເນາະ. ສີນີ້ງາມເດ້ ເຂົ້າກັບສີບ້ານຫຼາຍໆເນາະ. ສີນ້ຳເງິນ ນ້ຳເງິນ. ເຮືອນລາວນີ້ມັນຊົ່ວສູງເດ້ພີ່ນ້ອງເອີຍ ເຮືອນລາວນີ້ ຊົ່ວນີ້ຢື້ບໍ່ເຖິງຄືເລີຍ ເຫັນບໍ່? ບໍ່ເຖິງເນາະ. ຖືວ່າມາດຕະຖານຂອງບ້ານ ເຮັດໃຫ້ບ້ານນີ້ເຢັນ ເພາະວ່າມັນຢູ່ສູງເນາະ. ແຕ່ວ່າຫ້ອງນີ້ເພິ່ນເອົາແບບນີ້ ບາດນີ້ພີ່ນ້ອງເອີຍ ຫ້ອງເນາະ ບໍ່ໄດ້ເອົາຄືບ່າວຈັນເວົ້າມື້ນັ້ນ ເອົາທາງແບບທາງລຸງເຮີມເພິ່ນບອກ ພີ່ນ້ອງເອີຍ. ຖືວ່າກໍແບບນີ້ກໍໂອເຄເນາະ ງາມດີເນາະພໍ່ເນາະ. ຄັກຢູ່ບໍ່ແບບນີ້ກໍເພາະເນາະ. ກັ້ນຫ້ອງປຶບຫັ້ນ ອັນນີ້ຫ້ອງຜູ້ໜຶ່ງ ອັນນີ້ຫ້ອງຜູ້ໜຶ່ງ ອັນນີ້ຫ້ອງໄຫວ້ເນາະ ຫ້ອງອັນຈ້ຳໂຕນີ້ພີ່ນ້ອງເອີຍ. ເປີດປະຕູແອດອອກມາພີ້ ເປັນຫ້ອງ ເຈົ້າມານອນລູບນອກພີ້ກໍໄດ້ພໍ່ເອີຍ ເຈົ້ານອນຢູ່ມຸມນີ້ກໍໄດ້. ໂຕນີ້ແຫຼະຊິປິດເດ້ ມັນຊິປິດ ແລ້ວກໍໃສ່ວົງກົບທາງນີ້ ທາງນີ້ເປັນລູກຕິ່ງເນາະ. ຮ້ອນໆ ມາປູເສື່ອປູໝອນນອນພີ້ກໍໄດ້ເນາະ. ງາມຫຼາຍພີ່ນ້ອງເອີຍ ຄັກ. ເອົາເນາະ ເບິ່ງ ຕິດຕາມເບິ່ງຂັ້ນຕອນມຸງສັງກະສີກ່ອນມື້ນີ້ພີ່ນ້ອງເອີຍເນາະ. ກໍຖືວ່າເກືອບສຳເລັດ ແຕ່ຍັງບໍ່ສຳເລັດ ຍັງແປດແຜ່ນ ກໍໃສ່ແລ້ວແປດແຜ່ນ. ໂອ້ຍ ຢາກເຫັນຕອນຊ່າງເພິ່ນກໍ່ເດ້ເນາະ ເພິ່ນຊິເອົາຂຶ້ນແນວໃດເດ້ນີ້ ຍາວຊ້ຳພີ່ນ້ອງເອີຍ. ສະບາຍດີທາງນ້ອງນ້ຳເພິ່ນທາງນີ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ເປັນຈັ່ງໃດ ໄປມື້ນີ້ມ່ວນບໍ່? ມ່ວນ. ມ່ວນເນາະ. ໂດຍ. ເອົ້າ ຂໍຟັງສຽງແດ່ ຟັງສຽງແດ່ເນາະ. ມ່ວນຢູ່ເນາະ. ໂດຍ. ພີ່ນ້ອງເອີຍ ມ່ວນຫຼາຍ. ມີຄົນຫຼາຍເນາະ. ແມ່ນ ຄົນຫຼາຍ. ກິນເຂົ້າອີ່ມບໍ່? ອີ່ມແລ້ວ. ອີ່ມຢູ່ ກິນເຂົ້າກິນນ້ຳເນາະ. ໂດຍ. ພີ່ນ້ອງເອີຍເນາະ ຢ້ານວ່າ ໄປແລ້ວກິນເຂົ້າບໍ່ອີ່ມນະ. ເອົາເພິ່ນຕິດລົດມານຳເລີຍພີ່ນ້ອງເອີຍ ມື້ກີ້ນີ້ເນາະ ເພາະວ່າພໍ່ເພິ່ນໄປສົ່ງແລ້ວມັນໄກ ໃຫ້ອາໄສທາງພວກເຮົາເອົາມາແລ້ວກັນວ່າຊັ້ນເນາະ. ໂດຍ. ກໍໄປຕັ້ງແຕ່ເຊົ້າພຸ້ນວ່າຊັ້ນພີ່ນ້ອງເອີຍ ຕັ້ງແຕ່ເຊົ້າຕຣູ່ ພໍ່ເພິ່ນຂີ່ລົດຈັກໄປສົ່ງພີ່ນ້ອງເອີຍເນາະ. ອີກບໍ່ດົນເນາະ ເຮືອນເຈົ້າກໍໄດ້. ໂດຍ. ຢ່າລືມຫານ້ອງໄຊເພິ່ນເດີ. ໂດຍ. ມີເຟສກັນຢູ່ບໍ່? ມີເຟສລາວຢູ່ບໍ່? ໂດຍ. ເນາະ ບັດມື້ຊິຂຶ້ນເຮືອນຂຶ້ນຊານເຈົ້າກໍນັດໝາຍກັນອີກເນາະ ຫຼາຍຄູ່ຫຼາຍຄົນ ໝູ່ຄູ່ ມາຮ່ວມນຳກັນອີກແຫຼະພີ່ນ້ອງ ເຮືອນຫຼັງນີ້ເນາະ ຖືວ່າເປັນອີກຫຼັງໜຶ່ງ ຊຶ່ງເປັນຫຼັງໃຫຍ່ ແລ້ວກໍໄດ້ມາດຕະຖານດີເນາະ ຊ່າງກໍສີມືດີນ້ອງເອີຍເນາະ. ໂດຍ. ເຮືອນກໍງາມບາດນີ້ ປາດໂທ້ເນາະ ເຮືອນງາມ ຄົນກໍງາມເດີບາດນີ້ພີ່ນ້ອງເດີ. ແມ່ເພິ່ນເອົາຫຍັງໃຫ້ຊ່າງກິນມື້ນີ້? ບໍ່ຮູ້. ເພິ່ນເອົາຫຍັງເດ້ໃຫ້ຊ່າງກິນເນາະ ຊິແມ່ນໄຂ່ຄືເກົ່າຫຼືບໍ່ເນາະ? ແມ່ນ. ປາຕິດຄຸກຄືເກົ່ານີ້ແຫຼະ ຕາມເບິ່ງນີ້ພີ່ນ້ອງເອີຍ. ເພາະວ່ານ້ອງນ້ຳໄປຂຶ້ນເຮືອນກໍບໍ່ໄດ້ພົກອີ່ຫຍັງມາຊ້ຳເນາະ. ໂດຍ. ຍັງບໍ່ໄດ້ກິນເຂົ້າທ່ຽງຢູ່ລະວ່າພີ່ນ້ອງເອີຍ. ໃກ້ແລ້ວເດ້ນີ້ ໃກ້ຊິທ່ຽງແລ້ວເດ້ນ້ອງເອີຍ. ໂອ້ຍ ທ່ຽງແລ້ວ ທ່ຽງຕົງພໍດີເລີຍເນາະ. ຕຽມໄປຫາເບິ່ງຢູ່ນ້ອງຫຼ້າ ມີຫຍັງອັນສູ່ໃຫ້ເພິ່ນກິນ. ຖາມອີ່ແມ່ກ່ອນ. ເປ້ ແມ່ເລືອກຈະໄລກະຊ່າງເອົານະ. ນັດແລ້ວແຕ່ຊ່າງເຈົ້າເພິ່ນບອກ ຄັນເຂົາຢາກກິນເຂົາບອກ. ແລ້ວອັນຖາມເພິ່ນຢູ່ກີ້ນີ້ ເພິ່ນວ່າຍັງທັນໄດ້ກິນເຂົ້າທ່ຽງວ່າຊັ້ນເນາະ. ຄັນວ່າມີກະສະແຕນບາຍລໍຖ້າເດີນ້ອງເດີ. ໂດຍ. ຕຳແຈ່ວຕຳເກືອຫຍັງໃຫ້ເພິ່ນນັ້ນແຫຼະເນາະ. ບໍ່ໄດ້ຊື້ຫຍັງມາເລີຍ ວ່າກໍໄດ້ ບໍ່ໄດ້ຊື້ແນວມາໃຫ້ຊ່າງກິນຊ້ຳ ມື້ນີ້ຊື້ແຕ່ M100 ຫິ້ວຕ້ອງແຕ່ງມາເນາະ. ໂດຍ. ອ້າຍ ພີ່ນ້ອງເອີຍເນາະ. ຫ້ວຍ ຄືຝົນຊິຕົກເນາະ. ປະ ອອກມາພີ້ລອງເບິ່ງຢູ່ນ້ອງຫຼ້າ ເບິ່ງວິວບ້ານເຈົ້າເບິ່ງຢູ່ຫັ້ນເນາະ. ໂທ້ ຄ້າຍໆຝົນຊິຕົກເດ້ພີ່ນ້ອງເອີຍ ມື້ນີ້ຄຶ້ມເບິດມື້ເລີຍເນາະ. ສັງກະສີເພິ່ນຍັງຊິດຶງຂຶ້ນໄປຢູ່ພີ່ນ້ອງເອີຍ ເພິ່ນຕອກໄວ້ກ່ອນ ສະແຕນບາຍລໍຖ້າຢູ່ຫັ້ນກ່ອນເນາະ. ທີນີ້ກະຄືຊິແລ້ວມື້ນີ້ນະເນາະ ຄືຊິແລ້ວ. ອຶບ ອຶບ ເອົາ ເນາະ ກະຊິປະມານນີ້ພີ່ນ້ອງເອີຍເນາະ. ໂຕ ໄປຊະເນາະພີ່ນ້ອງເນາະ ມື້ນີ້ກະພາກັນພັກຜ່ອນຊະ ເຈົ້າກໍໄດ້ເນາະ ໄປຊ່ອຍວຽກຊ່ອຍງານ ຕຳປາແຫຼກແປ້ງນົວຊ່ອຍນ້ອງໄຊເພິ່ນ ມື້ນີ້ກໍໄດ້ພີ່ນ້ອງ ລຸກກົວຢູ່ພຸ້ນວ່າຊັ້ນເນາະ. ກະຍິນດີນຳນ້ອງໄຊຜູ້ໄດ້ເຮືອນໃໝ່ເນາະ ນອນມື້ແລງພີ່ນ້ອງເອີຍ. ປາໂຕ ມື້ສັນວັນດີຊ້ຳມື້ນີ້ກໍໄດ້ເນາະ. ເອົານ້ອງຫຼ້າ ເຮົາຊິບໍ່ກວນເວລາເຈົ້າຫຼາຍເນາະ ມື້ນີ້ໄປກ່ອນ. ໂດຍ ສະບາຍດີ ເນາະ ອີ່ຫຼ້າເດີ ຂອບໃຈເດີ. ໂດຍ ໂດຍ ບໍ່ເປັນຫຍັງເນາະ ມາທາງນີ້ພໍດີ ເອົາເພິ່ນມາສົ່ງເລີຍພີ່ນ້ອງ. ມາ ເອົາໄມມາໃຫ້ລາວເວົ້າເດີ. ໂດຍ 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 ເອົາ ຕຽມຕ້ອນຮັບທີມງານຕໍ່. ເພິ່ນປາດໄດ້ທັງນະ. ເອົາ ເບິ່ງຢູ່ບໍ່ເດ້ພີ່ນ້ອງເອີຍ ຢາກມືດເນາະ. ກຳລັງ ກຳລັງ. ໃຄຢູ່ດອກ ເພິ່ນອັນເອົາມຸງທາງລຸ່ມແຫຼະ ເພິ່ນປູນແປ້ນພື້ນແລ້ວເດ້ ມັນຕົກກໍຕົກພື້ນຫັ້ນແຫຼະ. ເຮືອນລາວສູງເດ້ ຊົ່ວໂຕເຮືອນນີ້ສູງພີ່ນ້ອງເອີຍ. ກໍເລີຍເຮັດໃຫ້ເຮືອນລາວເຢັນເວລາເຮົາຂຶ້ນໄປນະ. ໂທ້ ລົມພັດເຢັນຈ້ອຍໆ ພີ່ນ້ອງເອີຍເນາະ ລົມວອຍໆ ພັດດວງ ເຫັນແຕ່ຫຼວງນົກໄມ້ຫຼາຍເຊື້ອຕ່າງແນວວ່າຊັ້ນຊະເນາະ. ອຶບ ໂອ້ ຢ່າເດີລູກຫຼ້າເດີ ມາໃກ້ເພິ່ນເດີ. ນຽບກຣິບ ຊ່າງເຮັດເນາະ ລົບຄຸມ ລົບຄຸມໃຫ້ຮຽບຮ້ອຍ. ຊ່າງເພິ່ນປັດໄປໃນໂຕເລີຍພີ່ນ້ອງເອີຍ ເພາະວ່າມັນ ມັນແລ່ນປາດໄດ້ຫຍັງເດ ມັນຊິມຸມ ຊິບໍ່ງາມເນາະ. ເພິ່ນເຊັດເພິ່ນຖູໄປໃນໂຕເລີຍ ລະອຽດຄັກ ຊ່າງເພິ່ນກໍໄດ້. ເອົ້າເນາະ ໂອເຄ ທາງບ່າວຈັນກະມາອັບເດດໃຫ້ພີ່ນ້ອງເບິ່ງຄວາມຄືບໜ້າບ້ານຂອງນ້ອງນ້ຳ ພໍສ່ຳນີ້ກ່ອນພີ່ນ້ອງເອີຍເນາະ. ພໍ້ກັນໃໝ່ອີກຄລິບໜ້າແລ້ວກັນເນາະ. ຄລິບນີ້ກໍຂອບບຸນຂອບຄຸນ ຂອບອົກຂອບໃຈຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາທັກທາຍທາງຄອມເມັນ ແລະກະທາງຍອດວິວເນາະ ພີ່ນ້ອງເນາະ. ໜຶ່ງຄອມເມັນ ໜຶ່ງກຳລັງໃຈ ໜຶ່ງຄຳຕິຄຳຊົມ ຄືແຮງໃຈຂອງບ່າວຈັນ ພີ່ນ້ອງເອີຍເນາະ. ຊິປັບຊິແປງ ຊິແຕ່ງແປງໃຫ້ເນາະ ຖ້າບໍ່ມັກບໍ່ຊອບໝ່ອງໃດ ກໍຊິພະຍາຍາມເກາະຕິດນ້ອງເພິ່ນໄປເລື້ອຍໆນີ້ແຫຼະ ພີ່ນ້ອງເອີຍ ໃຫ້ມັນແລ້ວເນາະ. ເພາະວ່າຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ແປງໄປທາງອື່ນແດ່ເດີ ວ່າຊັ້ນເນາະ. ມາຫຸ້ມຫໍ່ແຕ່ໝ່ອງດຽວ ເຮົາກໍຢາກໃຫ້ງານໃຫ້ການມັນສຳເລັດເນາະ. ຖ້າປະໄປກໍວ່າເຮົາປະງານ ງານຊັກຊ້າ ລໍງານເຮົາ ວ່າຊັ້ນຊະເນາະ. ສະນັ້ນແລ້ວກໍເປັນອີ່ຫຍັງເພິ່ນເອີ້ນ ເປັນການບັງຄັບໃນໂຕ ວ່າຊັ້ນຊະ ພີ່ນ້ອງເອີຍ. ອ້າຍເນາະ ເອົາ ໃຫ້ເພິ່ນຕີຄົງຕີຂອບສາກ່ອນ ພີ່ນ້ອງເອີຍ. ການມົງການມອບຂອບແປ້ນລົມ ງາມເນາະ ເບິ່ງມຸມໃດກະພໍເບິ່ງ ພີ່ນ້ອງເອີຍ. ເອົາ ໂອເຄ ສຳລັບຄລິບນີ້ທາງບ່າວຈັນຂໍຈົບຄລິບນີ້ພຽງສ່ຳນີ້ກ່ອນ. ເຈີກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ. ເຈີກັນໃໝ່ເນາະ ພີ່ນ້ອງ ໄປ.